ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນສຸກ ວັນທີ 5 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ສານຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດລະນຶກວັນສາກົນ ເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ 2025 ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ທົ່ວໂລກກຳລັງຢູ່ໃນຍຸກສະໄໝຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານ, ການສຶກສາ, ການຄ້າ ແລະ ອື່ນໆ ທີ່ເປັນປະໂຫຍດຕໍ່ສັງຄົມ ແລະ ການພັດທະນາ. ແຕ່ໃນເວລາດຽວກັນ, ການປ່ຽນແປງທາງດ້ານເຕັກໂນໂລຊີ ແລະ ການເຕີບໂຕຢ່າງໄວວາຂອງປັນຍາປະດິດ ກໍກຳລັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ, ເຊັ່ນ ການນຳໃຊ້ເຕັກໂນໂລຊີເພື່ອການສະແຫວງຫາຜົນປະໂຫຍດ ເປັນຕົ້ນ ການຕິດຕາມ, ລົບກວນ, ການສົ່ງຮູບພາບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ຂົ່ມຂູ່ທາງອອນລາຍ, ຮູບພາບປອມລາມົກອະນາຈານທີ່ໄດ້ສ້າງດ້ວຍ AI, ຮູບພາບວິດີໂອ ແລະ ສຽງທີ່ຖືກດັດແປງດ້ວຍດິຈິຕອລ, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມອອນລາຍ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຈິງ ເຊັ່ນ ການບັງຄັບ, ການລ່ວງລະເມີດທາງເພດ, ໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ຊີວິດ, ຊັບສິນ, ສຸຂະພາບ, ສະຫວັດດີພາບ ແລະ ຄວາມປອດໄພ. ໃນຕອນຄ່ຳຂອງວັນທີ 3 ທັນວາ 2025 ທີ່ຜ່ານມາ, ໄດ້ມີງານພົບປະພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ມາຮ່ວມສະເຫຼີມສະຫຼອງວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ່ພັດຕາຄານເຊັນພິລາ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມມີທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍບັນດາພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດທີ່ມາຮ່ວມສະເຫຼີມສະຫຼອງວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນພິທີ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ກ່າວຕ້ອນຮັບວ່າ ພັກ ແລະ ລັດຖະບານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍຖືວ່າ ພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ເປັນສ່ວນໜຶ່ງຂອງວົງຄະນະຍາດແຫ່ງຊາດລາວ ທີ່ບໍ່ສາມາດຕັດແຍກອອກຈາກກັນ. ລັດຖະບານໄດ້ຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ຄົນລາວທີ່ອາໄສຢູ່ຕ່າງປະເທດ ມີການປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວ, ຮັກສາການພົວພັນທີ່ດີກັບຄອບຄົວ, ຍາດພີ່ນ້ອງ ແລະ ບ້ານເກີດເມືອງນອນຂອງຕົນ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃຫ້ດີຂຶ້ນ. ຂ້າພະເຈົ້າດີໃຈທີ່ທາງລັດຖະບານລາວໄດ້ເຊື້ອເຊີນພວກຂ້າພະເຈົ້າມາມີສ່ວນຮ່ວມສຳລັບການສະເຫຼີມສະຫຼອງ 2 ທັນວານີ້. ຂ້າພະເຈົ້າເຫັນວ່າເປັນການສະເຫຼີມສະຫຼອງທີ່ມີຄວາມສຳເລັດລຸລ່ວງໄປດ້ວຍດີທີ່ສຸດຕັ້ງແຕ່ເຫັນມາ ຫຼືວ່າຕັ້ງແຕ່ກໍ່ຕັ້ງມາ. ຂ້າພະເຈົ້າໃນຖານະປະທານສະມາຄົມຮັກບ້ານເກີດ ມີຄວາມດີໃຈ ແລະ ຂໍເຊີນຊວນພີ່ນ້ອງລາວ, ພີ່ນ້ອງມົ້ງ, ພີ່ນ້ອງມ້ຽງ, ພີ່ນ້ອງຂະມຸ, ພີ່ນ້ອງໄທດຳທີ່ຢູ່ປະເທດອາເມລິກາ ຫຼືວ່າຕ່າງປະເທດ ໃຫ້ສວຍໂອກາດອັນນີ້ກັບມາສ້າງສາປະເທດຂອງເຮົາ ຫຼືວ່າມີສ່ວນຊ່ວຍປະເທດຂອງເຮົາ. ຂໍຂອບໃຈ. ພ້ອມນັ້ນກໍໄດ້ມີການແລກປ່ຽນຄຳຄິດຄຳເຫັນຈາກບັນດາພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ໃນຫຼາຍບັນຫາທີ່ສຳຄັນ ໃນການເຄື່ອນໄຫວວຽກງານຕ່າງໆ ໃນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າຢູ່ຕ່າງປະເທດ ເພື່ອໃຫ້ກັບມາຊ່ວຍສ້າງສາພັດທະນາບ້ານເກີດເມືອງນອນຂອງຕົນ. ເຮົາໄດ້ສຳຜັດກັບຊີວິດຕົວຈິງຂອງຄົນລາວເຮົາເອງ. ຂ້າພະເຈົ້າກໍໄດ້ມີໂອກາດໄດ້ຮັບໃຊ້ບ້ານເມືອງໃນວຽກງານສ້າງຄວາມສະໝານສາມັກຄີ, ຄວາມສາມັກຄີປອງດອງລະຫວ່າງຄົນລາວ. ລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຊົມເຊີຍ ແລະ ຂອບໃຈຕໍ່ພີ່ນ້ອງເຊື້ອຊາດລາວທີ່ຢູ່ຕ່າງປະເທດ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າ ທີ່ໄດ້ມາຮ່ວມງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີໃນຄັ້ງນີ້ ເປັນການສະແດງເຖິງຄວາມຮັກຊາດ, ຮັກບ້ານເກີດເມືອງນອນຂອງຕົນ, ໂດຍທ່ານໄດ້ຍົກໃຫ້ເຫັນເຖິງສະພາບການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະ 50 ປີຜ່ານມາ ໃຫ້ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດໄດ້ຮັບຊາບ. ພ້ອມນັ້ນ, ທ່ານໄດ້ເນັ້ນໃຫ້ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ຈົ່ງສືບຕໍ່ສ້າງຄວາມສາມັກຄີປອງດອງ ເປັນປຶກແຜ່ນ, ປົກປັກຮັກສາຮີດຄອງປະເພນີອັນດີງາມ, ລະດົມຂົນຂວາຍໃຫ້ມີຜູ້ທີ່ມີເງື່ອນໄຂ ພ້ອມກັນກັບມາຊ່ວຍສ້າງສາພັດທະນາບ້ານເກີດເມືອງນອນຂອງຕົນໃຫ້ຈະເລີນຂຶ້ນ. ເຈົ້າ ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ນັບຕັ້ງແຕ່ສະໄໝຕໍ່ສູ້ກູ້ຊາດຍາດເອົາເອກະລາດ, ສອງຊາດລາວຫວຽດນາມໄດ້ຮ່ວມທຸກຮ່ວມສຸກ ແລະ ຜູກພັນກັນມາຢ່າງສະໜິດແໜ້ນ. ສາຍພົວພັນນີ້ບໍ່ໄດ້ເປັນພຽງແຕ່ສາຍພົວພັນທາງການທູດ, ແຕ່ເປັນສາຍພົວພັນອັນສະໜິດແໜ້ນດ້ວຍເລືອດເນື້ອ, ນ້ຳໃຈ, ການເສຍສະຫຼະອັນແຮງກ້າ, ເປັນສາຍພົວພັນແບບມິດສະຫາຍທີ່ຊື່ສັດບໍລິສຸດ. ການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍຕິດພັນກັບສາຍພົວພັນຮ່ວມມືຮອບດ້ານກັບເພື່ອນສະຫາຍຫວຽດນາມ. ຕິດຕາມໄດ້ຈາກລາຍງານ. ໄຊຊະນະຂອງການຕໍ່ສູ້ຕ້ານການຮຸກຮານຂອງຈັກກະພັດລາວເມືອງຂຶ້ນ ຕໍ່ກັບສອງເຫດການປະຫວັດສາດ ຄືວັນທີ 30 ເມສາ ປີ 1975 ປົດປ່ອຍພາກໃຕ້ຫວຽດນາມ, ທ້ອນໂຮມປະເທດຫວຽດນາມ ແລະ ວັນທີ 2 ທັນວາ ປີ 1975 ການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຢັ້ງຢືນເຖິງຄວາມເຂັ້ມແຂງ ແລະ ການຕັດສິນໃຈຂອງປະຊາຊົນສອງຊາດລາວຫວຽດນາມ ໃນການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານໂຕດຽວກັນ ເພື່ອຍາດເອົາເອກະລາດ, ເສລີພາບມາສູ່ປະຊາຊົນສອງຊາດລາວຫວຽດນາມ. ໄຊຊະນະດັ່ງກ່າວໄດ້ເປັນພື້ນຖານອັນແໜ້ນແກ່ນ ເພື່ອເພີ່ມທະວີ ແລະ ພັດທະນາການພົວພັນມິດຕະພາບ, ຄວາມສາມັກຄີພິເສດລາວ-ຫວຽດນາມ, ຫວຽດນາມ-ລາວ ໃນໄລຍະປະຫວັດສາດໃໝ່. ພື້ນຖານຂອງສາຍພົວພັນນີ້ແມ່ນການຕໍ່ສູ້ອັນຍາວນານຂອງປະຊາຊົນສອງຊາດ ທີ່ໄດ້ຄຽງບ່າຄຽງໄຫຼ່ກັນ, ຊ່ວຍເຫຼືອຊຶ່ງກັນແລະກັນ, ດັ່ງຄຳເວົ້າທີ່ວ່າ ເຂົ້າເມັດຮັກ ຜັກເສັ້ນແບ່ງ ບໍ່ພຽງແຕ່ເປັນພາບແຫ່ງຄວາມຊົງຈຳໃນໄລຍະສົງຄາມເທົ່ານັ້ນ, ເມື່ອຍັງກາຍເປັນສັນຍະລັກແຫ່ງສາຍພົວພັນ, ເປັນມໍລະດົກທາງປະຫວັດສາດ. ຫຼັງຈາກໄດ້ຮັບໄຊຊະນະ, ສາຍພົວພັນດັ່ງກ່າວໄດ້ກ້າວເຂົ້າສູ່ໄລຍະໃໝ່ ດ້ວຍການເຊັນສັນຍາມິດຕະພາບ ແລະ ການຮ່ວມມືຮອບດ້ານໃນປີ 1977. ມາຮອດປັດຈຸບັນ, ການຮ່ວມມືທາງດ້ານການເມືອງແມ່ນດຳເນີນໄປຢ່າງປົກກະຕິ, ຜ່ານກົນໄກການພົບປະລະດັບສູງສຸດຂອງພັກ ແລະ ລັດຖະບານ ເພື່ອແລກປ່ຽນບົດຮຽນ ແລະ ສືບຕໍ່ໃຫ້ການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ນອກຈາກການຮ່ວມມືທາງດ້ານການເມືອງແລ້ວ, ການຮ່ວມມືທາງດ້ານເສດຖະກິດກໍເປັນເສົາຄ້ຳທີ່ສຳຄັນ. ປີ 2024 ມູນຄ່າການຄ້າສອງຝ່າຍບັນລຸປະມານ 2.25 ຕື້ໂດລາສະຫະລັດ. ສະເພາະ 10 ເດືອນຕົ້ນປີ 2025 ມູນຄ່າການຄ້າສອງຝ່າຍບັນລຸເຖິງ 2.56 ຕື້ໂດລາສະຫະລັດ, ເພີ່ມຂຶ້ນ 50 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນ, ສະແດງໃຫ້ເຫັນເຖິງແນວໂນ້ມການຟື້ນຕົວ ແລະ ການຂະຫຍາຍຕົວຢ່າງເຂັ້ມແຂງຂອງກະແສເສດຖະກິດລະຫວ່າງສອງປະເທດ, ຖືວ່າເປັນສັນຍານທີ່ສຳຄັນ ສະທ້ອນໃຫ້ເຫັນຄວາມມຸ່ງໝັ້ນຮ່ວມກັນໃນການຊຸກຍູ້ເປົ້າໝາຍການຍົກລະດັບມູນຄ່າການຄ້າໃຫ້ບັນລຸ 5 ຕື້ໂດລາສະຫະລັດໃນຊຸມປີຕໍ່ໜ້າ ແລະ ເປັນ 10 ຕື້ໂດລາສະຫະລັດໃນປີ 2030. ຄຽງຄູ່ກັນນັ້ນ, ກິດຈະກຳແລກປ່ຽນດ້ານວັດທະນະທຳ, ກິລາ ແລະ ເຍົາວະຊົນ ຍັງຄົງໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ກາຍເປັນຂົວມິດຕະພາບອັນຍືນຍົງທີ່ເຊື່ອມໂຍງສອງຊາດໃຫ້ແໜ້ນແຟ້ນຍິ່ງຂຶ້ນ. ໂດຍຕອບສະໜອງຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງພັກ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຢ້ຽມຢາມລັດຖະກິດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແລະ ເປັນປະທານຮ່ວມກອງປະຊຸມພົບປະປະຈຳປີ 2026 ລະຫວ່າງສອງກົມການເມືອງ ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ. ສອງຝ່າຍເຫັນດີເປັນເອກະພາບ ຍົກລະດັບສາຍພົວພັນລາວ-ຫວຽດນາມໃຫ້ເລິກເຊິ່ງ ແລະ ຂຶ້ນສູ່ລະດັບໃໝ່ ຄື ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ, ຊຶ່ງສະແດງໃຫ້ເຫັນເຖິງການມີວິໄສທັດລວມ, ຜົນປະໂຫຍດດ້ານຍຸດທະສາດຮ່ວມກັນ ແລະ ການກຳນົດທິດທາງກ້າວເດີນການພັດທະນາທີ່ຍືນຍົງ. ຜົນສຳເລັດຂອງການຢ້ຽມຢາມຖືເປັນຂີດໝາຍສຳຄັນທາງປະຫວັດສາດແຫ່ງການພົວພັນລາວ-ຫວຽດນາມໃຫ້ມີໃບໜ້າໃໝ່, ສ້າງກຳລັງຍູ້ດັນບຸກທະລຸໃຫ້ແກ່ການຮ່ວມມືພັດທະນາທີ່ແທດເໝາະຕົວຈິງ, ຍືນຍົງ, ຍາວນານ, ປະກອບສ່ວນຢ່າງຕັ້ງໜ້າໃຫ້ແກ່ສັນຕິພາບ, ສະຖຽນລະພາບ ແລະ ການພັດທະນາຢູ່ພາກພື້ນ ກໍຄືໃນໂລກ. ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ຄັນມີເນັດໄຟເບີແຮງໆມາໃຊ້ຄືຊິດີເນາະ. ລາວໂທລະຄົມ FTTH ຍິນດີຕິດຕັ້ງໃຫ້ເຈົ້າ. ຕິດຕັ້ງໄວ ພາຍໃນ 24 ຊົ່ວໂມງ. ບູ້ ໄວທັນໃຈ. ລາວໂທລະຄົມ FTTH ຍິນດີແກ້ໄຂໃຫ້ເຈົ້າ. ແກ້ໄຂໄວ ພາຍໃນ 24 ຊົ່ວໂມງ. ແກ້ໄຂແລ້ວລະເດີ ນຳໃຊ້ອິນເຕີເນັດຕໍ່ໄດ້ເລີຍເຈົ້າ. ຍັງບໍ່ທັນໄດ້ຂອບໃຈຊ້ຳ ໄວພິລຶກ ເງິນກໍຍັງບໍ່ທັນໄດ້ຈ່າຍຊ້ຳ. FTTH ລາວໂທລະຄົມ ຕິດຕັ້ງງ່າຍ ຕິດຕໍ່ໄວ ແກ້ບັນຫາຈົບ ພາຍໃນ 24 ຊົ່ວໂມງ. Contact Center 131. ໂອກາດວັນຄົບຮອບ 50 ປີມາເຖິງ, ສອງທ່ານວ່າກຽງໄກ ເດັ່ນວິໄລເຮືອງແຍ້ມ, ແຊມສໍ້ມາຮ້ອຍ, ອວຍພອນໄຊມາສົ່ງ, ທົ່ວທຸກຂົງເຂດແຄວ້ນ, ປະຊາໄດ້ຊື່ນໃຈແທ້ນາ. ດ້ວຍຄວາມຮູ້ບຸນຄຸນຈາກບໍລິສັດປະກັນໄພແຫ່ງປະເທດລາວຈຳກັດຜູ້ດຽວ. 2 ທັນວາ ສະຫງ່າກ້ອງ, ແສງສ່ອງປະກາຍສີ, 50 ປີໃສແສງ, ກໍ່ແປງຈະເລີນກ້າວ. ບໍລິສັດອາຊີໂປຕາດ ເອົາພອນນ້ອມຖະໜອມພຽນແພງຊາດ, ຍໍຍື່ນພອນປະກາດກ້ອງ, ສະຫຼອງວັນເອກອ້າງ, ພຽງພ້ອມພຳປະຊາແທ້ແລ້ວ. ດ້ວຍຄວາມຮູ້ບຸນຄຸນຈາກບໍລິສັດອາຊີໂປຕາດສາກົນ. 50 ປີເອກອ້າງ, ລາວຮຸ່ງຈະເລີນສີ, ປະຊາຊົນມີສຸກ, ຊື່ນສະບາຍຫາຍຮ້ອນ, ຍ້ອນວ່າມີພັກກ້ານຳພາທາງຊີ້ສ່ອງ, ຄືແສງທອງພຸ່ງພົ້ນບົນຟ້າເປັ່ງປະກາຍນັ້ນແລ້ວ. ດ້ວຍຄວາມຮູ້ບຸນຄຸນຈາກບໍລິສັດເບຍລາວຈຳກັດ. 2 ທັນວາມາຮອດແລ້ວ, ໃຫ້ແວວຮຸ່ງປະດັບສີ, ເປັນປີມີໄຊງາມ, ຮຸ່ງເຮືອງປະດັບເອ້. 50 ປີແລ້ວເດເຈົ້າ, ປະເທດລາວກ້າວເຮືອງຮຸ່ງ, ລວມປັບປຸງກ້າວເດັ່ນໜ້າ, ຈຳປາອ້າກິ່ນຫອມແລ້ວເດ. ດ້ວຍຄວາມຮູ້ບຸນຄຸນຈາກບໍລິສັດຜະລິດໄຟຟ້າລາວມະຫາຊົນ. ໂອກາດວັນຄົບຮອບ 50 ປີມາເຖິງ, 2 ທັນວາກຽງໄກ, ເດັ່ນວິໄລເຮືອງແຍ້ມ, ແຊມສໍ້ມາຮ້ອຍ, ອວຍພອນໄຊມາສົ່ງ, ທົ່ວທຸກຂົງເຂດແຄວ້ນ, ປະຊາໄດ້ຊື່ນໃຈແທ້ນາ. ດ້ວຍຄວາມຮູ້ບຸນຄຸນຈາກບໍລິສັດອິນຊີເທຣດດິ້ງຈຳກັດຜູ້ດຽວ. 2 ທັນວາຂາວໃສແຈ້ງ, ແຍງຄ້ຳປະຊາສຸກ, ທົ່ວຊາດລາວຫາຍທຸກ, ຊ່ວຍກັນຊູເສີມສ້າງ, ເດີນຕາມທາງແນມຊີ້, ພັກປະຊາຊົນສ່ອງ. 2 ທັນວາຄອງຄູ່ແກ້ວ, ແວວແສງເຫຼື້ອມດັ່ງພະຈັນ, ຊອບແລ້ວ. ດ້ວຍຄວາມຮູ້ບຸນຄຸນຈາກທະນາຄານຮ່ວມພັດທະນາມະຫາຊົນ JDB. 2 ທັນວາມາເຕົ້າ, ເຮົາຮ່ວມສະຫຼອງໄຊ, ອວຍພອນໄຊແດ່ພັກ, ຈົ່ງຍິ່ງຍືນຍາວລ້ຳ, ນຳພາລາວແປງສ້າງ, ຕາມທາງທີ່ໝາຍບອກ, ປະຊາຊົນທົ່ວໜ້າ, ເໜືອໃຕ້ຢູ່ສະບາຍນັ້ນແລ້ວ. ດ້ວຍຄວາມຮູ້ບຸນຄຸນຈາກກຸ່ມບໍລິສັດໂຄລາວ. ເປັນປີມີໄຊງາມ, ຮຸ່ງເຮືອງປະດັບເອ້. 50 ປີແລ້ວເດເຈົ້າ, ປະເທດລາວກ້າວເຮືອງຮຸ່ງ, ລວມປັບປຸງກ້າວເດັ່ນໜ້າ, ຈຳປາອ້າກິ່ນຫອມແລ້ວເດ. ດ້ວຍຄວາມຮູ້ບຸນຄຸນຈາກຄະນະຜູ້ບໍລິຫານ ແລະ ພະນັກງານທະນາຄານພັດທະນາລາວຈຳກັດ LDB Bank. 2 ທັນວາມາຮອດແລ້ວ, ໃຫ້ແວວຮຸ່ງປະດັບສີ, ເປັນປີມີໄຊງາມ, ຮຸ່ງເຮືອງປະດັບເອ້. 50 ປີແລ້ວເດເຈົ້າ, ປະເທດລາວກ້າວເຮືອງຮຸ່ງ, ລວມປັບປຸງກ້າວເດັ່ນໜ້າ, ຈຳປາອ້າກິ່ນຫອມແລ້ວເດ. ດ້ວຍຄວາມຮູ້ບຸນຄຸນຈາກກຸ່ມບໍລິສັດລາວໂທລະຄົມ. ວັນປະກາດກຽດກ້ອງໃນທົ່ວດິນລາວ, ເປັນວັນແວວວາວໃສ, ຊື່ນຊົມເຊີຍຍ້ອງ, ປະຊາຊົນລາວສະຫຼອງສ້າງ 50 ປີຜົນງານໃໝ່, ອວຍພອນໄຊແດ່ພັກເຈົ້າ, ປະຊາລາວທົ່ວໜ້າ, ຈົ່ງສຸກຊ້ອຍຊື່ນໃຈ. ດ້ວຍຄວາມຮູ້ບຸນຄຸນຈາກທະນາຄານພົງສະຫວັນຈຳກັດ. 2 ທັນວາກຽດກ້ອງ, ປ່ອງປ່າວລືສະໄໝ, ໄປທົ່ວຜືນແຜ່ນດິນລາວ, ໄດ້ຊື່ນຊົມເຊີຍຍ້ອງ, ຕໍ່ຜົນງານທີ່ເຄີຍສ້າງ, ມະຫາໄຊຍຶດອຳນາດ, ປະກາດເອກະລາດພ້ອມ, ເສລີພາບທົ່ວແຜ່ນດິນແທ້ນາ. ດ້ວຍຄວາມຮູ້ບຸນຄຸນຈາກບໍລິສັດອຸໄລພານິດປະເທດລາວຈຳກັດ. ໃນ 10 ເດືອນຂອງປີນີ້, ອຸດສາຫະກຳຊົນນະບົດຈີນຮັກສາທ່ວງທ່າການພັດທະນາທີ່ດີຂຶ້ນ. ກະຊວງກະສິກຳ ແລະ ຊົນນະບົດຈີນໄດ້ເປີດເຜີຍໃຫ້ຮູ້ວ່າ ໃນ 10 ເດືອນຂອງປີ 2025 ການພັດທະນາອຸດສາຫະກຳຊົນນະບົດຂອງຈີນໄດ້ສືບຕໍ່ມີທ່ວງທ່າທີ່ດີ. ຍອດມູນຄ່າການຂາຍຍ່ອຍເຄື່ອງບໍລິໂພກຂອງຊົນນະບົດຈີນບັນລຸ 5,000 ກວ່າຕື້ຢວນ, ເພີ່ມຂຶ້ນ 4.6% ເມື່ອທຽບໃສ່ໄລຍະດຽວກັນຂອງປີກາຍນີ້. ກະສິກຳໄດ້ເຊື່ອມໂຍງເຂົ້າກັບການທ່ອງທ່ຽວ, ວັດທະນະທຳ, ກິລາ ແລະ ການຄ້າເອເລັກໂຕຣນິກ ດ້ວຍຮູບແບບຂະແໜງການໃໝ່ ເຊັ່ນ ການທ່ອງທ່ຽວແບບພັກຜ່ອນຢູ່ຊົນນະບົດ, ການຄ້າເອເລັກໂຕຣນິກຢູ່ຊົນນະບົດ ແລະ ອື່ນໆ ໄດ້ເຕີບໂຕພັດທະນາຢ່າງວ່ອງໄວ. ບໍ່ພຽງແຕ່ກາຍເປັນຈຸດເຕີບໂຕໃໝ່ທີ່ຊຸກຍູ້ການພັດທະນາຊົນນະບົດເທົ່ານັ້ນ, ແຕ່ຍັງແມ່ນຊ່ອງທາງໃໝ່ທີ່ເພີ່ມລາຍຮັບໃຫ້ແກ່ຊາວກະສິກອນອີກດ້ວຍ. ປີນີ້ລັດຖະບານຈີນໄດ້ເລັ່ງລັດໃຫ້ການພັດທະນາອຸດສາຫະກຳທີ່ມີເອກະລັກພິເສດຂອງຊົນນະບົດ ແລະ ຊຸກຍູ້ການພັດທະນາຜະລິດຕະພັນກະສິກຳພື້ນເມືອງ, ເຊິ່ງໄດ້ສະໜັບສະໜູນການສ້າງໃໝ່ 40 ກຸ່ມຂະແໜງການທີ່ມີເອກະລັກພິເສດ ແລະ ທ່າແຮງ, 50 ສູນອຸດສາຫະກຳທີ່ທັນສະໄໝ, 200 ຕາແສງທີ່ມີຄວາມເຂັ້ມແຂງດ້ານອຸດສາຫະກຳກະສິກຳ, 398 ບ້ານທີ່ມີຄວາມເຂັ້ມແຂງດ້ານອຸດສາຫະກຳ,